ລິບນີ້ເນາະພີ່ນ້ອງເນາະ ກໍຕອບຄຳຖາມ FC ຖາມເຂົ້າມາພີ່ນ້ອງເອີຍ ວ່າເຮືອນຊານບ່າວພາມີຄືບໍ່ໄດ້ດຳເນີນການຕໍ່ເນາະ ວ່າບ່າວພາມີບໍ່ໄດ້ສ້າງຕໍ່ບໍ່ເຮືອນຊານເນາະ ຫຼືວ່າຈັ່ງໃດພີ່ນ້ອງເອີຍ. ກະຊິມາຕອບຄຳຖາມຂອງ FC ເນາະພີ່ນ້ອງເນາະ ເຊິ່ງວ່າເຮືອນຊານບ່າວພາມີຕອນນີ້ກະໄດ້ຍຸຕິການສ້າງບ້ານເຮັດເຮືອນສາກ່ອນ. ໂອ້ ເພິ່ນໃສ່ອັນໜ້າຕ່າງແລ້ວພີ່ນ້ອງເອີຍ. ໄປອັດທາງໃນເນາະ. ໂອ້ ງາມເດີພີ່ນ້ອງເອີຍ ໃສ່ອັນໜ້າຕ່າງແລ້ວບາດນີ້. ແລ້ວແລ້ວພີ່ນ້ອງເອີຍ ຂ້າງນີ້ເນາະ ທາງອັນ ເບິ່ງວ່າພາມີຊິໄຂເບິ່ງ ອັດເບິ່ງກ່ອນ. ໂອ້ ພີ່ນ້ອງເອີຍເນາະ ເລີ່ມເຂົ້າຮູບເຂົ້າຊົງແລ້ວ. ບໍ່ໄດ້ເຮັດວຽກບໍ່ມື້ນີ້ຮະ? ເຮັດບໍ່ເຈົ້າ? ຫຶ? ເຮັດບໍ່? ທີ່ວ່າແມ່ຕູ້ຄຳເພິ່ນນອນເຮືອນແຖວ ຈັກມື້ແລ້ວເພິ່ນນອນເຕົາຖ່ານຮະ? ກໍຫຼາຍມື້ແລ້ວນະ ເພິ່ນຫາກໍໄປມື້ໃດ ມື້ວານມື້ຊືນນີ້ບໍ? ແມ່ສີເຮືອນ. ໜຶ້ງກິນສອງຄົນນີ້ບໍ ຜູ້ວົງ ຫຼືວ່າຊ່າງອັນນີ້ເພິ່ນກໍກິນນຳບໍ? ບໍ່. ກິນໃຜກິນມັນ. ສອງຄົນ ແມ່ນ. ໂດຍ ກາບທັກທາຍສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ຊ່ວງບັນຍາກາດຕອນເຊົ້າໆເດີປ້າລຸງເອີຍເນາະ. ພົບພໍ້ກັນມື້ນີ້ພີ່ນ້ອງເອີຍ ກຳລັງຊິໄປອັບເດດເຮືອນຊານທາງຂອງແມ່ບິ້ງພີ່ນ້ອງເອີຍ ມາຖ່າຍເປີດຄລິບຢູ່ເຮືອນຢູ່ຊານໄປເນາະພີ່ນ້ອງເນາະ. ສຳລັບຄລິບນີ້ເນາະພີ່ນ້ອງເນາະ ກໍຕອບຄຳຖາມ FC ຖາມເຂົ້າມາພີ່ນ້ອງເອີຍ ວ່າເຮືອນຊານບ່າວພາມີຄືບໍ່ໄດ້ດຳເນີນການຕໍ່ເນາະ ວ່າບ່າວພາມີບໍ່ໄດ້ສ້າງຕໍ່ບໍ່ເຮືອນຊານເນາະ ຫຼືວ່າຈັ່ງໃດພີ່ນ້ອງເອີຍ. ກະຊິມາຕອບຄຳຖາມຂອງ FC ເນາະພີ່ນ້ອງເນາະ ເຊິ່ງວ່າເຮືອນຊານບ່າວພາມີຕອນນີ້ກະໄດ້ຍຸຕິການສ້າງບ້ານເຮັດເຮືອນສາກ່ອນເນາະພີ່ນ້ອງເນາະ. ບໍ່ຮູ້ວ່າມື້ໃດຊິໄດ້ດຳເນີນການຕໍ່ພີ່ນ້ອງເອີຍ ກະຄືຢຸດກ່ອນ ເພາະວ່າຕອນນີ້ເຮົາບໍ່ທັນມີງົບປ້າລຸງເອີຍເນາະ. ເຮັດເຮືອນເຮັດຊານຕອນນີ້ພີ່ນ້ອງເອີຍ ຫຼາຍທ່ານກໍຖາມມາພີ່ນ້ອງເອີຍ ວ່າເຮືອນບ່າວພາມີຂຶ້ນມື້ໃດ ນູ້ນນັ້ນນີ້ເນາະພີ່ນ້ອງເນາະ. ກໍຍັງບໍ່ຮູ້ເລີຍປ້າລຸງເອີຍ ເພາະວ່າມັນຍັງບໍ່ທັນຮອດໃສເນາະ ກໍຕ້ອງຢຸດພັກເບຣກຫາສາກ່ອນພີ່ນ້ອງເອີຍ. ຕອນນີ້ກໍຢູ່ໃນລະຫວ່າງເພດານເນາະພີ່ນ້ອງເນາະ ແລະກະເຂົ້າບານທີແລກເນາະ ກະເຂົ້າບານນີ້ແຫຼະພີ່ນ້ອງເອີຍ ແລະກະທາສີກະຍັງຫຼາຍຢ່າງຢູ່ພີ່ນ້ອງເອີຍ. ເພາະວ່າຕອນນີ້ຫັ້ນ ບ່າວພາມີມີບານແລ້ວເນາະພີ່ນ້ອງເນາະ ມີບານຄົບເບິດແລ້ວ ກະຍັງແຕ່ຄ່າຊ່າງ 3,400 ພີ່ນ້ອງເອີຍ ແລະກະເຂົ້າບານຫັ້ນເນາະ ແລະກະເພດານພີ່ນ້ອງເອີຍເນາະ ທາສີຫັ້ນ ກະຖືວ່າແລ້ວພີ່ນ້ອງເອີຍ. ແຕ່ເອົາ ຈັ່ງໃດກໍຝາກໃຫ້ເດີພີ່ນ້ອງເດີເນາະ ຝາກເປັນກຳລັງໃຈບ່າວພາມີແດ່ ເຖິງອາດຈະຊ້າ ແຕ່ກະຊິບຸກບືນໄປປ້າລຸງເອີຍ. ຊ່ວງນີ້ກໍເຮັດວຽກສາກ່ອນເນາະ ມື້ນີ້ກໍຊິອັນນີ້ແຫຼະພີ່ນ້ອງເອີຍ ຖ່າຍຄລິບຢູ່ເຮືອນແມ່ບິ້ງແລ້ວ ກໍຊິອອກໄປອັນ ຮ່າຍຂີ້ເລື່ອຍໄດ໋ປ້າລຸງເອີຍເນາະ ຮ່າຍຂີ້ເລື່ອຍມາເຮັດຖ່ານພີ່ນ້ອງເອີຍ. ທາງນ້ອງສາວເພິ່ນກໍຄວັດເບິດແລ້ວ ເຕົາໜຶ່ງກໍຊິໄດ້ລ້ານກວ່າໆນີ້ແຫຼະພີ່ນ້ອງເອີຍເນາະ ເປັນເງິນກີບ ເປັນເງິນບາດກໍຊິປະມານ 2,000 ກວ່າພີ່ນ້ອງເອີຍເນາະ ເຕົາໜຶ່ງ. ເອົາ ຈັ່ງໃດກໍຝາກເປັນກຳລັງໃຈໃຫ້ຊຸມເຮົາແດ່ເດີປ້າລຸງເອີຍເນາະ. ໂດຍ ໄປຊະພີ່ນ້ອງເອີຍ ດຽວເຮົາຊິຍ່າງໄປທາງເຮືອນແມ່ບິ້ງກ່ອນ ໄປອັບເດດເບິ່ງຊ່າງເພິ່ນເຂົ້າ ບານມື້ວານນີ້ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍເຂົ້າໄປນຳກັນພີ່ນ້ອງ. ຈັ່ງໃດກໍດຽວໄປອັບເດດເຮືອນແມ່ບິ້ງນຳກັນພີ່ນ້ອງເອີຍ ເຂົ້າໄປເບິ່ງເພິ່ນກ່ອນ. ຊິເຂົ້າໄປຖ່າຍໃຫ້ເບິ່ງກ່ອນເນາະ. ເອົາ ພີ່ນ້ອງເອີຍເນາະ ຖືວ່າຕອນເຊົ້າທີ່ສົດໃສເນາະພີ່ນ້ອງເນາະ ເຊົ້າວັນໃໝ່ ເລີ່ມຕົ້ນເດືອນໃໝ່ເນາະພີ່ນ້ອງເນາະ ວັນທີ 1 ມື້ນີ້ກະເລີ່ມສູ້ກັບວຽກກັບງານຄືເກົ່າພີ່ນ້ອງເອີຍ. ແຕ່ລະຄົນແຕ່ລະຄອບຄົວເນາະ ວຽກງານພີ່ນ້ອງ ຕ່າງຄົນກະມີໜ້າທີ່ການງານແຕ່ລະຄົນບໍ່ຄືກັນພີ່ນ້ອງເອີຍ ຕົ້ນທຶນຊີວິດເນາະ. ເອົາ ດຽວຊິເຂົ້າໄປອັບເດດເບິ່ງເຮືອນກ່ອນພີ່ນ້ອງເອີຍ. ໂອ້ ເພິ່ນປູກະໂລມາຮອດອັນທາງໜ້າແລ້ວພີ່ນ້ອງເອີຍ. ເຂົ້າກັນບໍ່ພີ່ນ້ອງ? ສັງເກດເບິ່ງ ສັງເກດເບິ່ງພື້ນກະໂລເນາະ ກັບອັນເທິງພຸ້ນ. ຊ່າງນອນຢູ່ເທິງບໍ່ພີ່ນ້ອງເອີຍ? ຫຼັກການຂອງຊ່າງກໍບໍ່ຄືກັນເນາະພີ່ນ້ອງ, ບາງທ່ານເພິ່ນກໍຈະເຊັດກະໂລເລີຍ ແຕ່ບາງທ່ານເພິ່ນກໍປະໃຫ້ແຫ້ງເຊັດນຳຫຼັງ. ໄດ້ສ່ຳນີ້ແລ້ວຊ່າງນີ້ ຊ່າງເມົາບໍ່ນອນຢູ່ເທິງນີ້ເນາະ? ຫາກະປູໄດ້ທັງລຸ່ມພີ່ນ້ອງເອີຍ. ຫ້ອງໃນຄືຊິຍັງຢູ່ເນາະ. ມື້ນີ້ມາແຕ່ເຊົ້ານີ້ເດີຊ່າງເດີ. ມື້ນີ້ບ່າວພາມີຊິມາໄວແດ່ເດ້ພີ່ນ້ອງເອີຍ. ໂອ້ ເພິ່ນໃສ່ອັນໜ້າຕ່າງແລ້ວພີ່ນ້ອງເອີຍ. ເບິ່ງເດີ ລອງອັດເບິ່ງກ່ອນເນາະ. ນີ້ພີ່ນ້ອງ ໃສ່ໜ້າຕ່າງແລ້ວເນາະ. ເດ້ ໃສ່ ລອງອັດເບິ່ງກ່ອນ. ອັນນີ້ຍັງບໍ່ໄດ້ບໍ່ນີ້? ມັນຕ້ອງໄປອັດທາງໃນເນາະ. ໂອ້ ງາມເດີພີ່ນ້ອງເອີຍ ໃສ່ອັນໜ້າຕ່າງແລ້ວບາດນີ້. ເຂົ້າກັນປານຫຍັງເນາະ ຂະໜາດບໍ່ທັນທາພີ່ນ້ອງ ບໍ່ທັນທາສີ. ປິດໄຟກ່ອນ. ໂອ້ ຫາກະປູໄດ້ ຫາກະປູໄດ້ອັນເຄິ່ງນີ້ເນາະພີ່ນ້ອງເນາະ. ເພິ່ນຄືຊິເຂົ້າບານ ບານນີ້ເນາະ. ເດ້ພີ່ນ້ອງເນາະ ຫາກະໄດ້ເຂົ້າໄດ້ອັນສອງບໍ່? ຂ້າງນີ້ຫາກະໄດ້ສອງ. ເບື້ອງນີ້ຫາກະໄດ້ສອງບານພີ່ນ້ອງເອີຍ ເຂົ້າໜ້າຕ່າງ ເປັນໜ້າຕ່າງອັນກະຈົກພີ່ນ້ອງເອີຍ ໜ້າຕ່າງແວ່ນສີດຳ. ເອົາ ມື້ນີ້ຊ່າງເພິ່ນໃຫ້ອັນ ສັ່ງອັນນັ້ນມາພີ່ນ້ອງເອີຍ ສັ່ງປູນ ເລີ່ມງາມແລ້ວພີ່ນ້ອງເອີຍ ເລີ່ມເປັນຮູບເປັນຮ່າງແລ້ວເນາະ. ໂອ້ ຂ້າງນີ້ກະແລ້ວແລ້ວພີ່ນ້ອງເອີຍ ຂ້າງນີ້ເນາະ ທາງອັນ ເບິ່ງວ່າພາມີຊິໄຂເບິ່ງ ອັດເບິ່ງກ່ອນ. ໂອ້ ພີ່ນ້ອງ. ນ້ອງເອີຍເນາະ ເລີ່ມເຂົ້າຮູບເຂົ້າຊົງແລ້ວ ພໍດີສີ່ປ່ອງຫ້າປ່ອງແລ້ວ ເພິ່ນໃສ່ທາງອັນບານໜ້າຕ່າງ ພີ່ນ້ອງເອີຍ. ກັບເສົານີ້ເນາະ ທາງແມ່ເພິ່ນໃຫ້ອັນໃສ່ເປັນເສົານີ້ເລີຍ ພີ່ນ້ອງເອີຍ ເລີຍຊິມາບອກທາງຊ່າງເພິ່ນ ເພາະວ່າເສົາເຮົາ 3 ແມັດ ແລະມີເສົາ 4 ແມັດເສົາໜຶ່ງ ເສົາ 3 ແມັດສາມເສົາ ພີ່ນ້ອງ. ບັດນີ້ຫາຊິເອົາອັນເສົາ 3 ແມັດເບິດເລີຍ ແລະຊິຕັດອັນນີ້ອອກໃຫ້ເປັນ 3 ແມັດຄືກັນເນາະ. ກຳລັງໄດ້ຫ້ອງນອກນີ້ ພີ່ນ້ອງເອີຍ ທາງໃນກໍໄດ້ເຄິ່ງໜຶ່ງແລ້ວເນາະ. ນີ້ເຮົາມື້ນີ້ກໍມາແຕ່ເຊົ້າແດ່ ພີ່ນ້ອງເອີຍ ກໍບໍ່ເຊົ້າແຫຼະ 8 ໂມງຍັງແລ້ວ ເພາະວ່າເຮົາຊິໄດ້ໄປຕັກຂີ້ເລື່ອຍ ພີ່ນ້ອງເອີຍ ມັນໄກເຕີບເນາະ. ເອົາມາອັບເດດໃຫ້ແມ່ເພິ່ນເບິ່ງກ່ອນ. ໂຊນທາງໜ້າ ພີ່ນ້ອງເອີຍ ສັງເກດເບິ່ງເນາະ ຫຼັງຈາກເຮົາໃສ່ບານແລ້ວກະງາມອີກແບບໜຶ່ງ ພີ່ນ້ອງເອີຍ ເພາະວ່າບໍ່ທັນທາສີ. ມື້ນີ້ຊ່າງຢຸດບໍ່ເນາະ ຫຼືວ່າເພິ່ນເຮັດວຽກຕໍ່ເດ ເພິ່ນມາວານນີ້. ດຽວຍ່າງໄປຫາແມ່ຕູ້ຄຳກ່ອນ. ແມ່ຕູ້ມາເຮັດຫຍັງເດ້ນີ້ເນາະ? ຕູ້ຄຳບໍ່ຢູ່ບໍ່ນ້ອງແຫຼ້? ບໍ່ຢູ່. ຢູ່ສອງຄົນ. ໄປຕະຫຼາດແລ້ວ. ຊ່າງເພິ່ນບໍ່ໄດ້ເຮັດວຽກບໍ່ມື້ນີ້ຮະ? ເຮັດບໍ່ເຈົ້າ? ຫຶ? ເຮັດບໍ່? ທີ່ວ່າແມ່ຕູ້ຄຳເພິ່ນນອນເຮືອນແຖວ ຈັກມື້ແລ້ວເພິ່ນນອນເຕົາຖ່ານຮະ? ກໍຫຼາຍມື້ແລ້ວນະ ເພິ່ນຫາກໍໄປມື້ໃດ ມື້ວັນມື້ຊືນນີ້ບໍ? ສອງສາມຄືນແລ້ວເນາະ. ແມ່ນ. ຄິດວ່າອັນແມ່ຕູ້ເພິ່ນນອນເຮືອນຊັ້ນດອກ ເລີຍຍ່າງມາຫຼິ້ນນຳເພິ່ນ. ປ້າເນາະ ອັນນີ້ເພິ່ນຫາຊິໝາກແລ້ວເດ້ນີ້ຮະ ຟັກທອງ ພີ່ນ້ອງເອີຍ ແມ່ຕູ້ຊິໄດ້ກິນແລ້ວນີ້. ເຮືອນຂ້າງເຮືອນແມ່ຕູ້ຄຳນີ້ກໍງາມໆ ພີ່ນ້ອງເອີຍ ເພິ່ນມຸງແຫຼະເນາະ. ຂ້າງນີ້ຫາມຸງແລ້ວຈົນຢູ່ແຫຼະ ພີ່ນ້ອງເອີຍ ທາງນີ້ຫັ້ນກຳລັງຊິມຸງ. ຝົນຕົກນີ້ກໍໄປຍາກ ພີ່ນ້ອງເອີຍ ເຮືອນນີ້ເພິ່ນມາຢູ່ແລ້ວເນາະ. ນີ້ ຫຼັງນີ້ກໍຊິມາຢູ່ເປັນໝູ່ແມ່ຕູ້ຄຳແຫຼະ ພີ່ນ້ອງເອີຍ. ເຮືອນບ່າວຂາວຫັ້ນ ຊິມຸງຫຼັງຄາວັນອາທິດນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ຖ່າຍໂຊນນີ້ໃຫ້ເບິ່ງເຫິງເລີຍ. ລົດແກ່ຫີນບົດມາແລ້ວ ພີ່ນ້ອງ ຜູ້ ເພິ່ນຊິເອົາຫີນບົດມາໃສ່ທາງ. ກຳລັງເລີ່ມໃສ່ ພີ່ນ້ອງເອີຍ ກຳລັງຊິເລີ່ມໃສ່ ເພາະວ່າຄັນບໍ່ໃສ່ໄປບໍ່ໄດ້ ພີ່ນ້ອງ ມື່ນອຸກກະທຶກຢູ່ເນາະ. ບໍ່ ນ້ອງແຫຼ້ ຊ່າງລາວເພິ່ນຕໍ່ໄຟໄປບໍ? ເຫັນຊາຍດຳຊະດອກ ພີ່ນ້ອງເອີຍ ເພາະວ່າເພິ່ນເວົ້າຢູ່ກັບແມ່ບິ້ງແຕ່ກ່ອນພຸ້ນແຫຼະເນາະ ເພິ່ນຂໍຕໍ່ໄຟນຳ ໄປຫົດອັນເຄື່ອງເພິ່ນຢູ່ຫັ້ນເນາະ. ເຮັດຫຍັງກິນຕອນເຊົ້ານີ້? ຍັງບໍ່ໄດ້ເຮັດ. ໜຶ້ງເຂົ້າ. ແມ່ສີເຮືອນ. ໜຶ້ງກິນສອງຄົນນີ້ບໍ ຜູ້ວົງ ຫຼືວ່າຊ່າງອັນນີ້ເພິ່ນກໍກິນນຳບໍ? ບໍ່. ກິນໃຜກິນມັນ. ສອງຄົນ ແມ່ນ. ເຂົ້າໃໝ່ບໍ ຄືຂາວແທ້? ບັດນີ້ຫາໃສ່ແລ້ວບໍ່ ອັນຜູ້ວົງ ອັນນ້ຳມີຕູ້ຄຳນີ້ຫະ? ໃສ່ແຫ້ງ. ນານໃສເນາະ. ບັດນີ້ຫັ້ນ ຄັນຕໍ່ອັນໄປຈາກເຮືອນແມ່ບິ້ງກໍຕໍ່ໄປນີ້ເລີຍພີ່ນ້ອງເອີຍ ເພາະວ່າອັນແມ່ເພິ່ນກໍບໍ່ໄດ້ເຈາະຫັ້ນນະ ໃສ່ນຳກັນພີ່ນ້ອງເອີຍ ໃສ່ຕໍ່ມາຈາກທີ່ແມ່ບິ້ງເຈາະໃຫ້ແມ່ຕູ້ຄຳນີ້ແຫຼະເນາະ ຕໍ່ໄປນີ້ກໍເຮັດຮ່ອງໄປພີ່ນ້ອງເອີຍ. ຂອງແມ່ຕູ້ຄືນານໃສແທ້ເນາະ. ສວດ ຕິບເຂົ້ານ້ອຍໂພດຊ້ຳເນາະ. ໄດ້ບໍ່ໄປຫາອັນແມງອັນມື້ນັ້ນນະ? ໄດ້ໜ້ອຍດຽວໜຶ່ງນະ ປະມານກຳໜຶ່ງ. ຄືໄດ້ໜ້ອຍແທ້? ມັນກຳລັງເປັນ. ບາງຄົນເຂົາກໍໄດ້ຫຼາຍ. ອີກມື້ສອງມື້ຄືຊິຫຼາຍເນາະ. ອັນບອກວັນທອງເດີແຫຼະ ເພາະວ່າອັນເວົ້າກັບແມ່ບິ້ງມື້ຄືນນີ້ ເພິ່ນວ່າເສົານະ ເອົາເສົານັ້ນເລີຍ ເຮັດເສົາຫ້ອງນ້ຳຫັ້ນ ສາມເສົານະ 3 ແມັດ ແລະ ອີກເສົາໜຶ່ງນະ 4 ແມັດ ແລະ ໃຫ້ຕັດຈາກ 4 ແມັດນະ ເປັນ 3 ແມັດ. ໂດຍ. ເພາະວ່າມັນມີເສົາ 4 ແມັດເສົາໜຶ່ງຫັ້ນນະ. ໂດຍ. ໂດຍ. ຊິເມືອກ່ອນພີ່ນ້ອງເອີຍ ມາຖ່າຍໃຫ້ເບິ່ງຕອນເຊົ້າໆ. ຊ່າງກໍຍັງທັນໄດ້ຕື່ນຊ້ຳເນາະ ເຮົາມາບຸກແຕ່ເຊົ້າເລີຍ. ຟ້າວໄປວຽກພີ່ນ້ອງເອີຍ ຟ້າວໄປໄຮ່ຂີ້ເລື່ອຍ ແລະ ວຽກເຮົາກໍບໍ່ໄດ້ຫຼວງຫຼາຍອີ່ຫຍັງດອກພີ່ນ້ອງເອີຍ ວຽກເຮັດຖ່ານຄືເກົ່າ. ບັນຍາກາດດີໆ ຕອນເຊົ້າໆເນາະ ອາກາດແບບຄັກໆ ພີ່ນ້ອງເອີຍ. ຕອນນີ້ຄືບໍ່ເຫັນເພິ່ນອອກມາເດ້ພີ່ນ້ອງເອີຍ ຕອນຂ້າງແມ່ບິ້ງນີ້ ແຕ່ວ່າຕອນນັ້ນນະເຫັນເພິ່ນອອກມາຈູດຢູ່ຊ່ວງນັ້ນ ແຕ່ວ່ານີ້ຫັ້ນຄືບໍ່ເຫັນເພິ່ນອອກມາເນາະ. ເລີ່ມໃສ່ຫີນບົດແລ້ວພີ່ນ້ອງເອີຍ ທາງໜ້າພຸ້ນ ເລີ່ມເປັນໝູ່ບ້ານໜຶ່ງແລ້ວເນາະ. ແຕ່ກ່ອນຫັ້ນຄິດວ່າເຮົານີ້ຢູ່ເລິກເລີຍໄດ໋ພີ່ນ້ອງເອີຍ ຍັງມີຜູ້ຢູ່ເລິກກວ່າເຮົາອີກຢູ່ເນາະ ຍາມເຂົ້າໄປໃນພຸ້ນແຫຼະ. ເລີ່ມມາໂຮຍດິນບົດມາໃສ່ແລ້ວ ເພິ່ນກໍຊິອັດແໜ້ນແລ້ວພີ່ນ້ອງເອີຍ. ຄັນຝົນຕົກນີ້ເຫັນບໍ່ ຮອຍລົດບ່າວພາມີມື້ນະພີ່ນ້ອງ ເຈີຊ້າຍເຈີຂວາເນາະ ເພາະວ່າດິນຍັງໃໝ່ພີ່ນ້ອງເອີຍ. ພຸ້ນແຫຼະເນາະ ສວຍໆ ຈັກໜ່ອຍເຮົາກໍອອກໄປພຸ້ນແຫຼະພີ່ນ້ອງເອີຍ ລົງຄລິບແລ້ວ ອອກໄປຫາຂີ້ເລື່ອຍ. ຈັ່ງໃດກໍຝາກພໍ່ໆ ແມ່ໆ FC ເນາະ ເປັນກຳລັງໃຈໃຫ້ບ່າວພາມີເດີພີ່ນ້ອງເດີເນາະ. ບໍ່ຂໍຫຍັງກໍຂໍຝາກເປັນກຳລັງໃຈໃຫ້ ກົດໄລກົດແຊພີ່ນ້ອງເອີຍ. ທາງພຸ້ນຄືຊິເບິດແລ້ວພີ່ນ້ອງເອີຍເນາະ ທາງສຸດພຸ້ນຫັ້ນ ດິນຄືຊິ ຍັງແຕ່ເພິ່ນດຸດໃໝ່ໂຊນນັ້ນພີ່ນ້ອງເອີຍ ໂຊນນີ້ເບິດແລ້ວເນາະ. ກໍບໍ່ໄກກັນເນາະ ຈາກເຮືອນບ່າວພາມີໄປເຮືອນແມ່ບິ້ງ ຍ່າງໄປຫາກັນກໍຮອດພີ່ນ້ອງເອີຍ ກໍເໝາະເຈາະຢູ່. ຕອນນີ້ໜ້າຈະມີຄົນຊື້ແລ້ວພີ່ນ້ອງເອີຍ ທາງໜ້າເຮືອນເຮົານີ້ ສອງສາມຕອນພຸ້ນແຫຼະເນາະ ບໍ່ເຫັນເຈົ້າຂອງເພິ່ນມາຈັກເທື່ອ ຫຼືວ່າບໍ່ທັນຊື້ບໍ? ຖາມເພິ່ນແຕ່ກ່ອນນະວ່າເພິ່ນຂາຍແລ້ວພີ່ນ້ອງເອີຍ. ອ້າວ ນີ້ແຫຼະເນາະ ບ້ານບ່າວພາມີປ້າລຸງເອີຍ ນີ້ແຫຼະ ເຮົາກະຢູ່ກາງໝູ່ເລີຍເນາະ. ໂດຍ ໄປ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ເບິດສູ່ຜູ້ສູ່ຄົນປ້າລຸງເອີຍ ທີ່ຮັກແພງຊ່ອງຂອງບ່າວພາມີເນາະ. ທີ່ລືມບໍ່ໄດ້ກໍຄືແມ່ບິ້ງກັບພໍ່ເພັດຫັ້ນແຫຼະເນາະ ຜູ້ທີ່ເພິ່ນມອບວຽກມອບງານໃຫ້ເຮົາເບິ່ງຊ່ວງນີ້ພີ່ນ້ອງເອີຍ. ມື້ນີ້ຫາຊິໄປສັ່ງບລັອກ 400 ກ້ອນ ແລ້ວກະປູນແດງກັບປູນຂຽວມາໃຫ້ທາງຊ່າງ ບໍ່ຮູ້ວ່າເພິ່ນເຮັດວຽກຫຼືບໍ່ພີ່ນ້ອງເອີຍ ທາງຊ່າງເນາະ ບໍ່ຮູ້ວ່າຊິທັນຂຶ້ນຫຼືບໍ່ພີ່ນ້ອງເອີຍ ກໍມາລໍລຸ້ນລໍຊົມນຳກັນ. ຫຼາຍທ່ານກໍ ໂອ້ ນານແລ້ວແທ້ບ່າວພາມີເອີຍ ເພິ່ນວ່າດົນແຫຼະເນາະ ແລກໆບັດຄືເຮັດໄວ ເພິ່ນກໍວ່າແຫຼະພີ່ນ້ອງເອີຍ. ແບບບໍ່ຮູ້ຄືກັນພີ່ນ້ອງເອີຍ ຊ່າງກໍເພິ່ນອາດຈະຄາວຽກ ເພາະວ່າແຕ່ລະຄົນກໍຮັບວຽກຮັບງານພີ່ນ້ອງເອີຍ. ມື້ມາເພິ່ນກໍມາເນາະ ເຮົາກໍອັບເດດໄປໃຫ້ເບິ່ງເນາະພີ່ນ້ອງ. ໂດຍ ໄປ ຈັ່ງໃດຄລິບນີ້ກໍຊິໄດ້ຈົບຄລິບເດີປ້າລຸງເອີຍ ຝາກກົດໄລກົດແຊເນາະ ສຳລັບຄລິບນີ້ ໄປແລ້ວພີ່ນ້ອງ ສະບາຍດີ ສະບາຍດີ.